ລໍໄປຕໍ່. ຕາມໄມ້ທີສອງຂອງເຮົາ ກຽມ. ອໍເດີນີ້ຈະເປັນອີກອໍເດີໜຶ່ງເນາະ ທີ່ເຂົ້າເງື່ອນໄຂ ຖ້າຫາກວ່າມັນເປັນແທ່ງທີ່ປິດເຊລເນາະ ໂດຍມັນເປີດນີ້ມັນໃຫ້ກຽດແທ່ງກ່ອນໜ້າຢູ່ແລ້ວເນາະ. ດຽວເຮົາຈະເຂົ້າເປັນອໍເດີເຊລເດີທຸກຄົນເດີ ຂາຍເດີ. ຖ້າຫາກວ່າເປັນໄປໄດ້ ຜູ້ໃດທີ່ເຂົ້ານີ້ພະຍາຍາມແບບເທຣດເອງເນາະ ເທຣດເອງນີ້ພະຍາຍາມເຂົ້າປະມານ 3 ວິ 2 ວິກໍໄດ້. ເລີ່ມເປັນໂຊນປາຍໆ ທີ່ເປັນຊ່ວງເຊລ ຫຼືວ່າຂາລົງຢູ່ແລ້ວ ບໍ່ລົງຕໍ່. ຄັນເບິ່ງຣີເຊາກໍຈະປິດຢູ່ສາມໄມ້ນະ ແບບຕົວ L. ໂອເຄ ບໍ່ເປັນຫຍັງ. ຕອນນີ້ເຮົາເຂົ້າຢູ່ສອງໄມ້ເນາະ ວິນໜຶ່ງເສຍໜຶ່ງ. ອາດຈະອັດມາຕິງເກວໜ້ອຍໜຶ່ງ ບໍ່ຍົກສູງ ສ່ຳໃດສ່ຳໜຶ່ງ 1 ຕໍ່ 1 ກໍໄດ້. ອໍເດີນີ້ຕາມອີກ ຊື້ອີກນະ ຊື້ຕໍ່. ເປັນແທ່ງພຸ້ງເນາະ ເປັນແທ່ງທີ່ມີວອລຸມຊື້ເນາະ ແທ່ງກ່ອນໜ້ານີ້ເນາະ ແລ້ວມັນກໍປິດເປັນແທ່ງບາຍຢູ່ແລ້ວ ເຮົາກໍເຂົ້າບາຍ ກໍຕາມເງື່ອນໄຂ ຕາມເທັກນິກທີ່ເຮົາໄດ້ແຊໄປ ລໍແຄ່ເວລາ. ມື້ນີ້ມື້ວັນຈັນເນາະ ຫຼາຍຄູ່ເນາະທີ່ເໝາະໃນການເທຣດ ຫຼາຍຄູ່ງາມ ແຕ່ມື້ນີ້ກໍເລືອກເປັນຄູ່ BNB. ໂອເຄ ສວຍງາມ. ຢ້ຳວ່າໃນການເທຣດເນາະ ເຮົາບໍ່ຕ້ອງຫາເທັກນິກທີ່ຕ້ອງວິນທຸກໄມ້ນະ ມັນບໍ່ມີນະ. ເພາະສະນັ້ນເຮົາບໍ່ຈຳເປັນຕ້ອງໄປເສຍເວລາໄປຫາມັນ. ສຳຄັນກໍຄືເຮົາຕ້ອງບໍລິຫານເລື່ອງຂອງສະພາບຈິດໃຈກັບການບໍລິຫານເງິນ. ເທັກນິກນີ້ເຮົາຫາໄດ້ເລື້ອຍໆ ບໍ່ຍາກ. ແຕ່ຍາກສຸດກໍຄືສອງຢ່າງຕົວນັ້ນເນາະ. ຂ້າມໄປກ່ອນເດີ. ໂອ້ ເມື່ອກີ້ນີ້ມັນດັນເປັນແທ່ງເຊລເນາະ ກໍເລີຍວ່າປະມານຈໍ້ໆ ມັນບໍ່ທັນລະ. ຈິງໆນີ້ ຖ້າຫາກມັນເຫັນເປັນຊັດເຈນແທ່ງບາຍ ເຮົາກໍບາຍຢູ່ແລ້ວເນາະ ເພາະວ່າມັນກໍໃຫ້ກຽດກັນຢູ່ແລ້ວ. ພຽງແຕ່ວ່າເມື່ອກີ້ເຮົາເຫັນເປັນແທ່ງເຊລ ກໍເລີຍບໍ່ທັນ. ບໍ່ເປັນຫຍັງ ບໍ່ທັນກໍບໍ່ໄດ້ ບໍ່ເສຍ. ເຂົ້າຢູ່ສາມໄມ້ເນາະ ວິນໄປສອງ ເສຍໜຶ່ງ. ອໍເດີນີ້ມັນກະແລ່ນໄປ 246 ຖ້າທຽບແທ່ງນີ້ກໍຈະເປັນແທ່ງທີຫົກ. ຖ້າແທ່ງນີ້ປິດເປັນແທ່ງບາຍເນາະ ກະເຂົ້າໃນເງື່ອນໄຂ. ສັງເກດເບິ່ງວ່າລາຄາເປີດຂອງແທ່ງທີຫົກເນາະ ສອງ ສີ່ ຫ້າ ຫົກເນາະ ໃຫ້ກຽດແທ່ງກ່ອນໜ້າຢູ່ແລ້ວເນາະ ຊື້ຕໍ່ເດີ. ຄືມັນຈະເປັນແບບນີ້ເນາະ ທຸກເວລາເຮົາສັງເກດເງື່ອນໄຂເຂົ້າ ເຮົາກໍຈະເຂົ້າ ແທ່ງມັນກໍຈະເປັນຂັ້ນໄດຈັ່ງຊີ້ແຫຼະນະ ມັນຈະເປັນຂັ້ນໄດ ມັນກໍຈະສູງຂຶ້ນ ສູງຂຶ້ນ ລາຄາເປີດຂອງມັນເດີ. ກໍຄືແບບນີ້ນີ້ແຫຼະທຸກຄົນ ມີໄສ້ບໍ່ມີໄສ້ກໍແລ້ວແຕ່ມັນນະ ມີໄສ້ກໍດີ ບໍ່ມີໄສ້ກໍດີ. ນີ້ ເຫັນບໍ່? ອັນນີ້ນີ້ແຫຼະ ໝາຍເຖິງສູງຂຶ້ນ ສູງຂຶ້ນ ຈຸດເປີດຂອງມັນນີ້ແຫຼະ ສູງ. ສັງເກດເບິ່ງແບບນີ້ ແລະ ມັນຕ້ອງເປັນ ຖ້າຂຶ້ນກໍຕ້ອງເປັນແທ່ງຂຽວ ຂຽວໆ ຖ້າລົງກໍ ມັນກໍເປີດລົງເນາະ ແບບນີ້ ມັນກໍຕ້ອງຕ່ຳລົງ ຕ່ຳລົງ ແບບນີ້ເນາະ ມັນກໍເຂົ້າເງື່ອນໄຂໃນການເຂົ້າອໍເດີ. ອໍເດີນີ້ຖ້າຫາກວ່າຜູ້ໃດທີ່ມັນບໍ່ເຫັນມັນປັອບອັບ ກໍຣີໂຫຼດບາດໜຶ່ງນະ ສັງເກດເບິ່ງເນາະ ມັນຈະຕ່ຳລົງ ຕ່ຳລົງແທ່ງທີສອງ ບົ່ງບອກເຖິງວ່າລາຄາຈະໄຕ່ຕໍ່ໄດ້. ໂອ້ ແທ່ງນີ້ຂາຍເດີທຸກຄົນເດີ ທັນບໍ່? ຄືແທ່ງນີ້ນີ້ບໍ່ຂາຍບໍ່ໄດ້ເນາະ ຖ້າກໍລະນີວິເຄາະນີ້ກໍຕ້ອງຂາຍເນາະ. ເປັນຫຍັງຄືຂາຍເນາະ? ໜຶ່ງ ມັນເປັນແທ່ງມີວອລຸມຂາຍ ເປັນແທ່ງພຸ້ງເນາະ. ຣີໂຫຼດບາດໜຶ່ງ ເມື່ອກີ້ນີ້ບໍ່ໄດ້ຣີໂຫຼດ ພໍດີວ່າມັນບໍ່ປັອບອັບ. ໄປ ບໍ່ລົງຊ້ຳເນາະ. ບໍ່ເປັນຫຍັງ. ຣີໂຫຼດບາດໜຶ່ງເດີທຸກຄົນເດີ ກໍລະນີທີ່ມັນບໍ່ໄດ້ປັອບອັບ ກໍລະນີວິນ. ຕອນນີ້ນີ້ເຂົ້າຢູ່ຫ້າໄມ້ ວິນຢູ່ສາມ ເສຍຢູ່ສອງ ແຕ່ເຮົາບໍ່ໄດ້ເສຍແບບເອີ້ນວ່າລ່ຽນເນາະ ເຮົາເສຍເອີ້ນວ່າເປັນສະຫຼັບ. ອໍເດີນີ້ຕາມເງື່ອນໄຂ ຊື້ເດີ ຊື້ຕໍ່. ເງື່ອນໄຂຂອງເຮົາຕ້ອງປິດເປັນໄມ້ບາຍ ລາກຕໍ່ອີກໄດ້ນະ ແທ່ງໜຶ່ງນີ້ ເປັນຈັງຫວະທີ່ຜັກດັນລາຄາຂຶ້ນປຶບ ມີການຣີເທສເຊລ ແລ້ວກະຜັກດັນບາຍ ຢ່າງໜ້ອຍຕ້ອງສາມແທ່ງນະ. ບໍ່ຍອມທະລຸເນາະທຸກຄົນເອີຍ ດີດຢູ່ແຕ່ວ່າບໍ່ແຮງ. ໂອ້ ເອົາໄມ້ນີ້ ບໍ່ໄດ້ ໄມ້ເມື່ອກີ້ເນາະ ຈະໄດ້ມາຕິງເກວຂຶ້ນມາຕື່ມ ເປັນໄມ້ໜຶ່ງທີ່ຕື່ນເຕັ້ນນະທຸກຄົນ ເພາະວ່າມັນພາດເມື່ອກີ້ສອງໄມ້ເນາະ. ໂອເຄ ຊື້ເດີ ຊື້ເລີຍ ເປັນເງື່ອນໄຂຂອງວໍລຸ່ມມາແຮງຢູ່ແລ້ວເນາະ ຈັ່ງໃດກໍຕ້ອງບາຍ. ແທ່ງທີ່ມີວໍລຸ່ມແບບນີ້ນີ້ ຄືເທັກນິກໂຕນີ້ນີ້ ເບິ່ງວ່າແທ່ງມີວໍລຸ່ມ ກະສັງເກດກະຮູ້ແລ້ວເນາະວ່າມັນຄວນທີ່ຈະເຂົ້າອີ່ຫຍັງຫັ້ນນະ ບໍ່ຈຳເປັນຕ້ອງແບບເອົາຫຼັກການອີ່ຫຍັງດອກ ກະຮູ້ຢູ່ແລ້ວ. ແຕ່ກະບໍ່ໝາຍເຖິງວ່າ 10 ໄມ້ມັນຕ້ອງວິນ 10 ໄມ້ 20 ໄມ້ມັນຕ້ອງວິນ 20 ໄມ້ ບໍ່ເນາະ. ຈຸດປະສົງເຮົານີ້ 10 ໄມ້ວິນສີ່ໄມ້ ຫຼືວິນຫົກໄມ້ເນາະ ສ່ຳນັ້ນນະກະໂອເຄແລ້ວເນາະ. ຂໍພຽງແຄ່ວ່າເຮົາເຂົ້າແລ້ວເຮົາມີກຳໄລນະ ບໍ່ໄດ້ເຖິງຂັ້ນວ່າຕ້ອງວິນເຣດແບບຕ້ອງໜັກໆເນາະ ຕ້ອງສູງໆ. ຖ້າໜັກໆສູງໆແລ້ວເຮົາເດີນຕາມມັນກະບໍ່ໄດ້ນະ ມັນກະໄດ້ໜ້ອຍດຽວໜຶ່ງນະ. ເຮົາກໍເລີຍວ່າຄ່ອຍອັບຂຶ້ນມາ. ອີກອໍເດີໜຶ່ງທຸກຄົນ ຈະບໍ່ໄປຕໍ່ລະ ວິນໄມ້ນີ້ຈະຢຸດເລີຍເດີ. ອໍເດີນີ້ຊື້ຕໍ່ ຊື້ຕໍ່ຕາມເງື່ອນໄຂ. ເຮົາເປັນໄດ້ກໍຢຸດ ເສຍກໍຢຸດເນາະ. ເລີ່ມແລ່ນບໍ່ໄກ ທີ່ຈິງສາມາດໄປຕໍ່ໄດ້ນະ ຄືວ່າແລ້ວເນາະ ໂຊນ 1 ນາທີເນາະທຸກຄົນ. ແຮງຊື້ບໍ່ແຮງມັນກໍໄປຕໍ່ບໍ່ໄດ້ ແຕ່ຕາມເງື່ອນໄຂຂອງເຮົາມັນກໍຕ້ອງໄປຕໍ່ ເພາະວ່າມັນກໍຊັດເຈນວ່າມີແນວໂນ້ມທີ່ຈະໄປຕໍ່ຢູ່ແລ້ວເນາະ. ແທ່ງມັນກໍ ເມື່ອກີ້ມັນບໍ່ປັອບອັບເນາະ ຣີໂຫຼດບາດໜຶ່ງເດີ ປັບນະທຸກຄົນ. ສະຫຼຸບເລີຍ ສະຫຼຸບເລີຍ ຕອນນີ້ນີ້ບວກລົບກັນໄປເທົ່າໃດ? ທາງນີ້ກໍຈະຢຸດແລ້ວ ຈະບໍ່ໄດ້ໄປຕໍ່ແລ້ວ. ຕອນນີ້ນີ້ບວກງາມເນາະ ບວກງາມ. ເມື່ອກີ້ນີ້ມີທຶນຢູ່ 371 ເນາະ ຕອນນີ້ນີ້ຂຶ້ນມາທີ່ 476 ລົບໃຫ້ ລາຍງານມານຳກັນເດີ ບວກລົບເທົ່າໃດ ຫຼືເຂົ້າມາສຶກສາກໍໄດ້ນະ. 371 ພໍດີເນາະ TP ຢູ່ 105 ຫຼືວ່າ 105 ດອນເນາະ. ທີ່ລາຍງານມານຳກັນກໍມີບວກ 11 ບວກ 10 ເນາະ ເຂົ້າມາສຶກສາເນາະ ບວກ 7.9 ເນາະ. ໂອເຄເນາະທຸກຄົນ ກະນີ້ແຫຼະທຸກຄົນ ເຮົາບໍ່ສາມາດທີ່ຈະເຂົ້າໃຫ້ມັນວິນທຸກໄມ້ ແລ້ວກະທຸກຄັ້ງເນາະ. ເພາະສະນັ້ນ ເຮົາສຳຄັນກໍຄືບໍລິຫານ ເຮົາບໍ່ໄດ້ເສຍຫຼາຍໄມ້ ແລ້ວມັນວິນສະຫຼັບ ເຮົາບໍລິຫານໄປມັນກະຍັງເກັບກຳໄລໄດ້. ສຳລັບຮອບນີ້ຂອບໃຈເບິດທຸກຄົນທີ່ເຂົ້າມາຮ່ວມ ໄວ້ເຈີກັນໃໝ່ຮອບໜ້າເດີ.